ລຽງ ລືມຕື່ນບໍ່ລູກຫຼ້າ? ປາດໂທ້ ເຈົ້າຂອງເຮືອນໃໝ່. ໂອ້ຍ ລຸກແມ່ ລຸກແມ່ ລຸກແມ່. ເອົາ ສະບາຍດີປ້າລຸງແດ່. ລຸກຈັບເຈື່ອ. ໂອ້ຍ ໃສ່ຊຸດເບິ່ງແດ່ພີ່ນ້ອງເອີຍ ບໍ່ແມ່ນຊຸດນອນຈັກນີ້ ອັນນີ້ນະ ຊຸດແຕ່ມື້ວານນີ້. ເອົາ ຜູ້ດຽວຂ້ອຍນອນຕິ. ຮະ? ເອົ້າ ແຕ່ຈິງລາວກໍລົງໄປແລ້ວມື້ເຊົ້ານີ້ ລາວຊິຢູ່ຫຍັງອັນນີ້? ຮະ? ລາວຄືບໍ່ປຸກຫຼານ? ບໍ່ຮູ້ນຳແລ້ວເນາະ. ເອົາ ເປັນຫຍັງອີກ? ເອົາ ແນ່ພີ່ນ້ອງເອີຍ. ເອົາ ສະບາຍດີປ້າລຸງຈັບເຈື່ອ. ໂອ້ຍ ດຽວໆໆ ມາແຕ່ເຊົ້ານີ້ແມ່ນຫຍັງແດ່ນີ້ນີ້? ນອນເຮືອນໃໝ່ ຝັນດີເວີຍ ຝັນດີບໍ່? ງາມອີ່ຫຼີພີ່ນ້ອງເອີຍ. ໂອ້ຍ ພີ່ນ້ອງເນາະ ວົງກົບເຮືອນສາວກົກມີ ມາຖ່າຍອັບເດດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນ ມື້ຄືນເພິ່ນມາສົ່ງຊ່ວງຄ່ຳໆແລງໆ ກໍເລີຍບໍ່ໄດ້ຖ່າຍແຈ້ງໃຫ້ພີ່ນ້ອງເຫັນ. ມາມື້ເຊົ້າກໍເລີຍມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ງາມໆ ພີ່ນ້ອງ ອໍໆ ເນາະ. ນ້ອງເພິ່ນເລືອກລາຍລູກຍູງພີ່ນ້ອງເອີຍ. ງາມອີ່ຫຼີຫຼໍເນາະພີ່ນ້ອງເນາະ. ໂອ້ ງາມອີ່ຫຼີ ສົມລາຄາພີ່ນ້ອງເນາະ. ສະເພາະວົງທາງເຂົ້ານີ້ 5 ລ້ານ 8 ວ່າຊັ້ນວ່າ. ງາມພີ່ນ້ອງເນາະ. ໂດຍ ເອົາ ເຮືອນຫຼັງໃຫຍ່ກໍຕ້ອງເອົາວົງກົບງາມໆແດ່ພີ່ນ້ອງເອີຍ. ກໍແມ່ນຢູ່ດອກເນາະ ເຮືອນນ້ອງເພິ່ນສ່ຳກັນກັບພຸ້ນນະ ເຮືອນແມ່ຕ້ອງແຕ່ງກິ່ງພຸ້ນຈັກພີ່ນ້ອງເນາະ. ໂດຍ ທັງນີ້ທັງນັ້ນກະຄືມິດສະໝອຍສະໝິງຢູ່ພີ່ນ້ອງເນາະ. ເຈົ້າຂອງເຮືອນໃໝ່ໃສ່ຫຍ້າເຕັມ ຄືຍັງບໍ່ໄດ້ຍິນສຽງແວ່ວໆແຈ້ວໆ. ມິດຈີ່ຫຼີຢູ່ເນາະພີ່ນ້ອງເນາະ. ເປັນແນວໃດ ໄດ້ເຮືອນໃໝ່ແລ້ວລືມຕື່ນບໍ່ນ້ອງລຽງນີ້ ຮະ? ຄືວ່າຍັງບໍ່ໄດ້ຍິນສຽງປາກສຽງເວົ້າຢູ່. ໂອ້ ເນາະ ມື້ຄືນນີ້ເພິ່ນເລີກກັນປະມານ ທຸ່ມ ຫຼື 2 ທຸ່ມນີ້ແຫຼະພີ່ນ້ອງ. ລຸງກະບໍ່ໄດ້ຢູ່ນຳເພິ່ນເນາະ ຕ້ອງຖາມຜູ້ເຈົ້າຂອງເຮືອນພີ້ແຫຼະພີ່ນ້ອງເອີຍເນາະ. ເປັນແນວໃດຄືມິດສະໝອຍຊີມີຢູ່? ລືມຕື່ນບໍ່? ລຽງ ລືມຕື່ນບໍ່ລູກຫຼ້າ? ປາດໂທ້ ເຈົ້າຂອງເຮືອນໃໝ່. ໂອ້ຍ ລຸກແມ່ ລຸກແມ່ ລຸກແມ່. ເອົາ ສະບາຍດີປ້າລຸງແດ່. ລຸກຈັບເຈື່ອ. ໂອ້ຍ ໃສ່ຊຸດເບິ່ງແດ່ພີ່ນ້ອງເອີຍ ບໍ່ແມ່ນຊຸດນອນຈັກນີ້ ອັນນີ້ນະ ຊຸດແຕ່ມື້ວານນີ້. ເອົາ ຜູ້ດຽວຂ້ອຍນອນຕິ. ຮະ? ເອົ້າ ແຕ່ຈິງລາວກໍລົງໄປແລ້ວມື້ເຊົ້ານີ້ ລາວຊິຢູ່ຫຍັງອັນນີ້? ຮະ? ລາວຄືບໍ່ປຸກຫຼານ? ບໍ່ຮູ້ນຳແລ້ວເນາະ. ເອົາ ເປັນຫຍັງອີກ? ເອົາ ແນ່ພີ່ນ້ອງເອີຍ. ເອົາ ສະບາຍດີປ້າລຸງຈັບເຈື່ອ. ໂອ້ຍ ດຽວໆໆ ມາແຕ່ເຊົ້ານີ້ແມ່ນຫຍັງແດ່ນີ້ນີ້? ນອນເຮືອນໃໝ່ ຝັນດີເວີຍ ຝັນດີບໍ່? ຝັນເຫັນຫຍັງເຮີ້ຍ? ບໍ່ເຊື່ອນະ ຄົນເຮົານອນຕ້ອງຝັນນະ ໝໍນີ້ ນອນຊິບໍ່ຝັນ ບໍ່ໂຍດ. ໂອ້ ຍາມມື້ເຊົ້າພີ່ນ້ອງເອີຍ ເຮືອນນ້ອງລຽງ ຕື່ນມາແດດອ່ອນໆ ນັ່ງຈິບກາເຟຊົມວິວ ຄັກປານຫຍັງແລ້ວອັນນີ້ນະ. ໃສ ເລີກຈັກໂມງມື້ຄືນລູກຫຼ້າ? ໃຫ້ເຂົາຫຼິ້ນນະ. ບໍ່ໄດ້ຫຼິ້ນເລີຍບໍ່? ລຸງກໍບໍ່ໄດ້ຢູ່ພີ່ນ້ອງເອີຍ ບໍ່ມີໃຜອັນນີ້ເລີຍ. ອີ່ຫຼ້າກໍນອນແຕ່ຫົວແລງພຸ້ນບໍ່? ຂະໜາດວ່ານອນແຕ່ຫົວແລງນະນີ້ 8 ໂມງຍັງບໍ່ຕື່ນຢູ່ນີ້ນະ. ໂອ້ ເຮືອນໃໝ່ນະນີ້ນະ ເຮືອນໃໝ່ນະໝູ່ນີ້. ໃສ່ໜ້າ ຫັນໜ້າມາທາງນີ້ ມາທາງນີ້ ຫັນຂ້າງຊິປັນປີ້ງປາ. ຮະ? ອ້າວ ນອນຫຼາຍກໍໜ້າບວມແລ້ວ ເຫັນບໍ່? ໂອ້ ບໍ່ໄດ້ຝັນ ບໍ່ໄດ້ຫຍັງ ບໍ່ໄດ້ຝັນດີເລີຍບໍ່? ກໍເລີ່ມແລ້ວ. ຮະ? ຝັນກ່ຽວກັບຫຍັງ? ຝັນກ່ຽວກັບຫຍັງ? ເອົ້າ ກໍເລີ່ມແລ້ວ ໄປຝັນເລີ່ມ ຝັນແບບໃດ? ຝັນແບບໃດເຮີ້ຍນະ? ອ້າວ ລືມແລ້ວ. ໂອ້ຍ ແປງຟັນຢູ່ບໍ່ມື້ຄືນນີ້ ລຸງຖາມອີ່ຫຼີ. ຟັນແປງ. ອ້າວ ພີ່ນ້ອງເອີຍ ເອົາ ຢ່າມາເຟືອແຕ່ງ ເອົາ ໄປໆໆໆ ຢ່າພາ ເອົາ ລຸງມາແຕ່ເຊົ້າກໍຜິດຫຍັງນີ້ ລຸງກໍຢາກຮູ້ເນາະວ່າ ຝັນຫຍັງ ຫຼານຝັນຫຍັງ ບັດຕື່ນນອນແລ້ວຝັນດີບໍ່ ຈັ່ງຊັ້ນຈັ່ງຊີ້ ຢາກມາຖາມຂ່າວຖາມຄາວນີ້ແຫຼະເຮີ້ຍ ມາຊ່າງເວົ້າແທ້ເວີຍ. ຫ້ວຍ ກັນມາແນວໃດ ໂຕບໍ່ຄິດຮອດເຕັງບໍ່? ອ້າວ ລຸງ ຂ້ອຍບໍ່ໄດ້ຝັນ. ໂດຍ ເຕັງລົດ ຄິດອຳລຳອຳລຳຢູ່ ບ້າວ່າ ອ້າຍລ້ຽງຂຶ້ນເຮືອນໃໝ່ ໄປຖາມຫຼານກ່ອນວ່າ ເຜື່ອມັນໄດ້ຈັກສາມໂຕວ່າ ຖ້າໄດ້ຈັກສາມໂຕນີ້ກໍ ໂອ້ຍ ພີ່ນ້ອງເອີຍ ຄືຊິມີເງິນໃຊ້ໃນກະເປົາຢູ່ດອກ ລຸງກໍໄດ້. ນອນຜູ້ດຽວບໍ່? ພໍ່ເຈົ້າບໍ່ໄດ້ນອນນີ້ບໍ່ມື້ຄືນ? ຫຼານນອນຜູ້ດຽວເລີຍ ກັບເຕັງກິງ ບໍ່ແມ່ນບໍ່? ໄດ້ຍິນສາວມີວ່າ ອັນ ເຕັງກິງ ນອນກັບເຕັງກິງ ມາເຫັນວ່າເຕັງກິງຕື່ນແຕ່ເຊົ້າ ຫຼືວ່າຫາແຕ່ຕື່ນມຸ ລຸງກໍບໍ່ຮູ້ກັນ ລຸງມາກໍມາເຄາະຫ້ອງເຈົ້າເລີຍນີ້ນະ ເອີ້ນສາວກໍມີວ່າ ອ້າຍລ້ຽງນອນກັບເຕັງກິງມື້ຄືນນີ້ ບໍ່ຮູ້ຄືກັນວ່າເພິ່ນຕື່ນຫຼືຍັງ ວ່າຊັ້ນວ່າ ເຕັນນີ້ເອົາມາແຕ່ບ້ານໃດສະຫຼຸບລະ? ບ້ານກະດັບ. ຫື? ບ້ານກະດັບ. ເອົາມາແຕ່ບ້ານກະດັບ. ໃສ ໄປຍ່າງລົງເບິ່ງຢູ່ ອັນຂ້າງລ່າງຂ້າງ ຕູ້ເຕີເກັບຮຽບຮ້ອຍແລ້ວບໍ່? ເກີບຂ້ອຍກໍບໍ່ເຫັນໃຜເອົາໝົດ. ໂອ້ ບໍ່ເຫັນໃນໃສ ເກີບເຈົ້າກໍຢູ່ຫັ້ນ. ໃຊ່ ເຈົ້າລົງໄປເບິ່ງດີໆແດ່. ໂອ້ຍ ເກີບໃຜເດັກນ້ອຍ. ອ້າວ ເກີບໃຜຊັ້ນນະ? ບໍ່ແມ່ນເກີບຄົນບໍ່? ນັ້ນ ໂອ້ ຟາງຂີ້ຕານອນແລ້ວເວົ້າຈົ່ມຫະຈົ່ມຫາມ. ຮະ? ເອົາຫຍັງເຂົ້າ? ລົດເຈົ້ານະ? ຈອດໄວ້ນີ້ໄດ້ບໍ່ນະ? ທີ່ໄດ້ຈອດມື້ວານນີ້ ຂ້ອຍຢາກນອນຫຍັງຄືມັນຕ້ອງຢາກເຂົ້າ. ໂອ້ຍເນາະ ຂ້ອຍນອນຈົນຊິຫຼັບແລ້ວ ຈະໄດ້ນະ ມັນເອົາໄປແຕ່ກາງເວັນນະ ມັນບໍ່ເຂົ້າ. ຕ້ອງອັນນີ້ໄດ໋ ຜູ້ໜຶ່ງເອົາໄປກໍເອົາມາ ແລ້ວກໍໄປເກັບໄດ້ເຮືອນແມ່ຕູ້ ຜູ້ຊິມາຖິ້ມ. ຂ້ອຍຢ້ານຫຼົງ. ຮະ? ມັນມືດເດ້. ໂອ້ຍ ດີແລ້ວເຂົາບໍ່ເອົາໄປ ຂຶ້ນເຮືອນໃໝ່ ບັດລົດເສຍກໍພໍແຮງແລ້ວ ຊິເຈົ້າຊິມີລົດຂີ່ໄປໂຮງຮຽນ ຊິອຸກຂີ້ແລ້ວຫັ້ນນະ. ມີແຕ່ວ່າບັດນີ້ເທື່ອໜ້າເທື່ອໃນກໍມີແຕ່ວ່າ ບອກເຂົາ. ຈະດີນະ ລາວບໍ່ເກັບ ລາວປະໄປທົ່ວທີບ ຂີ້ແຈນະ ບາງທີນະ ຂ້ອຍຕະຫຼອດ ເອົາມຽນນະ ມື້ວານນີ້ຂ້ອຍຈົນນອນ. ລຸງຄິດວ່າລົດໃຜ ລຸງຈຳບໍ່ໄດ້ຄືກັນເດ້ພີ່ນ້ອງເອີຍ. ລົດຄັນທີ່ລຸງຊື້ໃຫ້ນະ ວ່ານີ້ນະ. ຮະ ເກືອບແລ້ວຫັ້ນນະ ບໍ່ທັນມີແຕ່ວ່າ ໂອ້ ຄົນເຮົາມັນດີ ມັນຢູ່ສູງເດ້ ດຽງເອີຍ ຢູ່ສູງເຂົາກໍເຫັນເນາະ ຄັນວ່ານັ້ນເນາະລູກເນາະ. ຢູ່ສູງເຂົາກໍເຫັນໄດ້ເຮີ້ຍ ມີແຕ່ວ່າເອົາເກັບເພື່ອແມ່ຕູ້ຈຸບເຈືອ ມື້ໜ້າມັນເປັນ 7 ໂມງແລ້ວ. ຮະ? ຫຍັງເກາະ? 7 ໂມງ. ປ້າ ຖາມຈັກໂມງແລ້ວວ່າຊັ້ນວ່າ ຄັນລຸງບໍ່ມາປຸກ ຢ້ານພຸ້ນແຫຼະ 12 ໂມງພຸ້ນແຫຼະ ລຸງວ່າມື້ນີ້ນະ ທ່ຽງພຸ້ນນະ ຊິຕື່ນມື້ນີ້. ຂ້ອຍນອນນະສະບາຍ ຫາເງິນໃໝ່ນະ ນອນສະບາຍ ງຽບບໍ່ເຮີ້ຍ? ແມ່ນ. ຢ່າລົບກວນ ກໍເລີຍນອນແຊບ. ບໍ່ມີໃຜລົບກວນ ພໍ່ເຖົ້າແມ່ເຖົ້າກໍບໍ່ໄດ້ກວນ ບໍ່ໄດ້ຍິນອັນນີ້. ແມ່ເຈົ້ານອນໂຮງງານບໍ່ມື້ຄືນນີ້ ຫຼືວ່ານອນກັນ? ນອນໂຮງງານ. ແມ່ເຈົ້າພໍ່ເຈົ້ານອນໂຮງງານ. ໂດຍ ໂດຍ ພີ່ນ້ອງເອີຍເນາະ ໂຕະຕັ່ງນີ້ເພິ່ນມາເກັບເອົາບໍ່ລູກ? ເພິ່ນມາເກັບເອງເນາະ ເຮົາບໍ່ໄດ້ເກັບເນາະ. ອັນນັ້ນມັນເຄີຍເກັບແລ້ວ ອັນນັ້ນກະຈົກ. ໃຫ້ຈູດນະ. ໜ້ອຍ ມີແຕ່ວ່າ ຫາຊື້ໄມ້ກວາດໄມ້ໝາກພ້າວຫັ້ນແຫຼະ ມາກວາດເສດໄມ້ເສດຕອກອອກ ແລ້ວກໍຈູດ ມັນແລ້ວແຫຼະ. ບັດທີນີ້ກໍມີແຕ່ດູແລເອົາເອງແຫຼະເຮືອນບັດນີ້ນະ. ບໍ່ມີໃຜມາດູແລໃຫ້ແລ້ວບັດນີ້ນະ. ແລ້ວໄປແລ້ວເດ້ ເຈົ້າກັບ ຢູ່ເຮືອນໃຜເຮືອນມັນແຫຼະ ຢາກໄດ້ງາມແນວໃດກໍດູແລເອົາ ໝັ່ນເຊັດໝັ່ນລ້າງເອົາ ກວາດເອົາ ວ່າຕົວໃດມັນບໍ່ງາມກະ ໂທ້ ເປັນຈັ່ງໃດເນາະ ຄັນວ່າ ເອົາໄຟເຂົ້ານີ້ ເພິ່ນກໍນິ່ງມາພີ້ໄດ້ໃນສາຍໂຕະກົກນີ້ໄດ້ເນາະລູກຫຼານ. ໃຊ້ລ້ຽງໄປເບິ່ງຢູ່ລູກຫຼານ ຄັນສົມມຸດເອົາໄຟເຂົ້ານີ້ ເພິ່ນຊິເອົາລົງເສົາໃດ ເສົານັ້ນຄືຊິບໍ່ແມ່ນເນາະເຮີ້ຍເນາະ. ບໍ່ແມ່ນດອກເສົານັ້ນລຸງວ່າໄດ໋ ກໍຊິແມ່ນເສົາ ໃສ່ເສົານີ້ແຫຼະ ອັນໄຟຟ້າເຂົ້ານີ້ ເສົານີ້ແຫຼະເນາະລ້ຽງເນາະ. ເສົານີ້ກໍນິ່ງເຂົ້າມານີ້ນີ້. ເສົາໄຟຟ້ານີ້ກໍລົງມານີ້ພີ່ນ້ອງເອີຍເນາະ. ຕອນນີ້ຍັງບໍ່ມີອັນວ່ານີ້ ເພິ່ນເຮັດຫຍັງຕໍ່ລ້ຽງເຮືອນເຈົ້າບັດນີ້ລູກຫຼ້າ? ເທພື້ນເນາະ. ເທພື້ນບໍ່? ໂດຍ. ຊິເທພື້ນວ່າຕາລ່າງເຮືອນເນາະ. ເທພື້ນກ່ອນ. ເສຍຢ່າງດຽວພີ່ນ້ອງເອີຍ ມາຢືນຢູ່ຝັ່ງນີ້ ເຮືອນນ້ອງລ້ຽງນີ້ຄືແບບ ນີ້ໝ່ອງນີ້ລູກ. ຮະ? ໝ່ອງນີ້. ໂດຍ ມັນເຊແມ່ນບໍ່ລ້ຽງ? ແມ່ນ ກັບໝ່ອງນັ້ນ. ມັນເຊຕົ້ນດຽວເນາະລ້ຽງເນາະ. ມັນເຊເສົານີ້ເນາະລ້ຽງເນາະ. ມາດຽວເບິ່ງຝັ່ງນີ້ເດ້ ເສົາມັນແບບວ່າມັນນີ້ນະ ເພາະວ່າຫຍັງພີ່ນ້ອງເອີຍ ເສົາກະໄອ້ຊ່າງແຫຼ້ລາວຈັກລາວຕັດ ຈັກລາວເຮັດແບບໃດ ເພາະວ່າເນີ້ຍ ທັງໆທີ່ຊິຕັດໄປທາງດຽວກັນ ບໍ່ເຂົ້າໃຈເພິ່ນ ແບບເພິ່ນເຮັດແບບໃດ ລຸງກໍບໍ່ຮູ້ນຳກັນນະ ແຕ່ວ່າ ຫຼືວ່າເພິ່ນເຮັດແບບນີ້ບໍ່? ມັນເຊໆ ຈັ່ງໃດ ມັນງາມຢູ່ເຮືອນນະ ແຕ່ວ່າມັນເຊ. ເອົາ ຢູ່ໄປລູກຫຼ້າເອີຍ. ເຮັດໄດ້ເຮືອນ ມັນເຮືອນແກ່ເດ້ ມັນບໍ່ແມ່ນເຮືອນແບບໄດ້ແບບປົກກະຕິ. ຄິດອອກຫຍັງເຄີຍວ່າຝັນຫຍັງນີ້ນະ? ຝັນກ່ຽວກັບຫຍັງມື້ຄືນນີ້ນະ? ລືມ. ຮະ? ຂ້ອຍລືມ. ບໍ່ວ່າດອກ ຄວາມຝັນຕົວເອງຍັງຈຳບໍ່ໄດ້. ເຮົາຝັນບາງທີເຮົາລືມ ບາງທີເຮົາຈື່ເດ້. ບາງທີເຮົາລືມ ບາງທີເຮົາຈື່. ໝາຍຄວາມວ່າບໍ່ໄດ້ໃສ່ໃຈປານໃດ ມື້ຄືນນີ້ກໍເລີຍລືມ ເບາະ? ນອນຕັ້ງແຕ່ເວັນ. ນອນຕັ້ງແຕ່ເວັນ. ຄືວ່າມັນນອນຫຼັບແທ້ ກໍເລີຍນອນ. ລົດກໍຈອດຖິ້ມເປງເກງຢູ່ ລຸງກໍນຶກວ່າລົດຜູ້ໃດໄດ໋ນະ ຈຳບໍ່ໄດ້ໄດ໋ ມາມື້ເຊົ້ານີ້. ທີ່ຈິງລາວປະທຸກທີບນະ. ບອກກັນມື້ໜ້າກັນ. ຂ້ອຍບອກລາວຫຼາຍເທື່ອແລ້ວ ລາວກໍຍັງປະ. ປະກໍປະ ລະເຮຍກໍບໍ່ມີຄີເທົ່ານັ້ນແຫຼະເນາະ. ໄປທາງໃດນັ້ນນະ? ຮະ? ສະບາຍດີ. ໃສສວນເຈົ້າຢູ່ໃສນະ? ຕົວໃດສວນນະ? ອັນນີ້ບໍ່? ເອົາ ໃຜຊິເອົາລູກນະ? ຮະ? ປ້າດ ຕື່ນມາເສຍແຕ່ເຊົ້າອີ່ຫຼີ. ໂດຍ ຕົວນີ້ບໍ່? ເຮັດຜູ້ດຽວບໍ່ແມ່ໃຈດີນີ້ນະ? ໂດຍ. ເກັ່ງອີ່ຫຼີຫຼໍ ພີ່ນ້ອງເອີຍ ພຸ້ນນະ. ໂອ້ຍ ຂ້ອຍເຂົ້ານຳໄປເຈົ້າ ເຈົ້າບໍ່ໄດ້ດອກ ຫົກປານນັ້ນນະ ເນາະ. ໝຸນລຸບໆໄປ. ກວ້າງແຕ່ບໍ່ແມ່ໃຈດີ? ເອົາ ນັ່ງເຊເວຢູ່ບາດນີ້. ຕົວນີ້ຂອງໃຜສາວນ້ອຍນີ້ນະ? ອັນນີ້ຂອງສາວກົງມີບໍ່ຕົວນີ້ນະ? ໂດຍ ໂດຍ. ນີ້ຂອງນ້າສາວເພິ່ນ ພີ່ນ້ອງເອີຍເນາະ. ຮະ? ເຕັງກິງເປັນຫຍັງ? ຈັກວ່າແຫຼະ ລຸງກໍເຫັນຫາ ແຕ່ເຫັນລາວຍ່າງລົງໄປຂ້າມທາງເມື່ອກີ້ນີ້. ໂດຍ ລຸງກໍເລີຍຖາມສາວກົງມີວ່າ ກົງມີ ເຫັນວ່າລ້ຽງຕື່ນແລ້ວມິດສະມ້ອຍວ່າຊັ້ນວ່າ. ສາວກົງມີກໍຫາແຕ່ລ້າງໜ້າ ກັບລຸງມາແຕ່ເຊົ້າພ້ອມຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກັບລູກຫຼານ. ຕື່ນຈັກໂມງ? ຮະ? ຕື່ນຈັກໂມງ? 6 ໂມງກວ່າ. ອ້າວ ມື້ຊືນນີ້ເຮົາຕື່ນຕັ້ງວ່າ 4 ໂມງ. ດຽວວຽກເຮືອນໂຕ ໂຕກໍຕ້ອງຕື່ນແຕ່ 4 ໂມງເລີຍ. ຢາກນອນ. ໂອ້ ເອົາ ສົມມຸດວ່າ ດຽວ ຂຶ້ນເຮືອນໄດ້ແລ້ວຊີ້ ບັດນີ້ ສົມມຸດວ່າພໍ່ກັບແມ່ເຈົ້າບໍ່ນອນເຮືອນເຈົ້າ ລາວໄປນອນໂຮງງານ ເຈົ້ານອນກັບໃຜບັດນີ້? ຊິນອນກັບໃຜ? ບໍ່ຮູ້ແຫຼະ. ໃຫ້ສາວກົງມີມານອນນຳບໍ່? ໂດຍ. ສາວກົງມີມານອນພີ້ເນາະ. ເພາະວ່າຫຍັງພີ່ນ້ອງເອີຍ ພໍ່ກັບແມ່ເພິ່ນເຝົ້າໂຮງງານ ບໍ່ມີຄົນນອນນຳ ກໍນ້າສາວໄດ້ມານອນນຳ ໃຈດີ ໃຈດີຄືເຮືອນນອນເຮືອນລາວເນາະ. ໃຈດີບໍ່ຢ້ານ ເຮືອນລາວຢູ່ໄກໆໜຶ່ງ ນອນຜູ້ດຽວ ຂ້ອຍກໍບໍ່ຢ້ານເຮືອນລາວນະ. ເຫັນແລ້ວນີ້ ເຮືອນເຈົ້າກໍບໍ່ໄດ້ໄກປານໃດດອກລູກຫຼ້າ ສ່ຳນີ້ໜຶ່ງ. ໄກ ມັນຕິດກັບ ຮະ? ມັນຕິດກັບອັນນັ້ນເດ້. ໂອ້ ບາງທີພີ່ນ້ອງເອີຍ ນ້ຳກໍບໍ່ໄດ້ອາບເດ້ ສາວທາງນີ້ ແຕ່ຕອນເຊົ້ານ້ຳບໍ່ອາບເດ້ທາງນີ້ ລ້າງແຕ່ໜ້າແປງແຂ້ວແລ້ວກິນເຂົ້າເລີຍ ແມ່ນບໍ່ນ້ອງ? ໂອ້ຍ ຢ່າເວົ້າຊັ້ນນະ ດຽວເຂົາດ່າຫົວໄດ໋. ອ້າວ ແທ້ ມີແຕ່ຄົນບໍ່ອາບໝົດ ໄປຫາລອງເບິ່ງແຖວບ້ານນະ ເຂົາອາບບໍ່? ແມ່ນບໍ່? ຜູ້ໄທກໍເຂົາກໍບໍ່ອາບນ້ຳມື້ເຊົ້ານະ. ອາບ. ໂອ້ ຂ້ອຍຖາມລຸງເດ້ ມື້ເຊົ້າ ມື້ວານນີ້ຂ້ອຍໄປຫາ ເຫັນເຂົາອາບ ເຂົາຖູແຕ່ແຂ້ວນະ. ໂອ້ຍ ເປັນບາງຄົນບໍ່ຈັກລູກຫຼານ ເຈົ້າຈະໄປຕັດສິນເບິດສູ່ຄົນບໍ່ແມ່ນແລ້ວ. ອ້າວ ເຫັນຄົນມີເຮືອນກໍ່ນະ ເຂົາກໍອາບແຫຼະ. ກໍມີເຮືອນກໍ່ ເອົາ ໝາຍຄວາມວ່າສາວກົງມີ ຄັນວ່າລາວມີເຮືອນກໍ່ ລາວຕ້ອງອາບຕິນ້ຳນີ້. ເອົາ ລາວອາບແລ້ວວ່າ ຄັນລາວມີເຮືອນກໍ່ນະ. ບໍ່? ຕິດຢູ່ຫ້ອງນ້ຳ ຢູ່ເຮືອນກໍ່ແລ້ວ. ຄັນມີເຮືອນກໍ່ຕ້ອງອາບນ້ຳເດ້ພີ່ນ້ອງເອີຍ ຄັນບໍ່ມີເຮືອນກໍ່ນີ້ບໍ່ອາບນ້ຳນະ. ຄັນມີຫ້ອງນ້ຳ ບໍ່ມີເຮືອນກໍ່ກໍໄດ້ ມີຫ້ອງນ້ຳຕິດນີ້ກໍອາບ. ໂດຍ ໂອ້ຍ ມັນບໍ່ກ່ຽວເນາະ ຫ້ອງນ້ຳລຸງສ້າງເຮືອນສາວກົງມີໄວ້ໃຫ້ ມັນຊິກ່ຽວຫຍັງ? ຄືລຸງເຮັດໃຫ້ເຮືອນສາວກົງມີແທ້ ສາວກົງມີລາວຍັງອາບ. ກຸນແຈລັອກ. ໂອ້ຍ ກຸນແຈອັນໜຶ່ງບໍ່ກີ່ບາດ ກີ່ສິບຕັງ ຊຸມເຈົ້າກໍບໍ່ຊື້ມາດອກເນາະ. ມັນຫຼຸດອອກແລ້ວກໍຊື້ມາກວ່າ. ເງິນເຈົ້າມາຊື້ຢູ່ໃສ? ງຶດຄືກັນນະ ລຸງກໍໄດ້ ງຶດຊຸໂຕຫັ້ນນະ ຄືບໍ່ຊື້ມາຫວາເນາະ. ຂອງອັນວ່າຂຶ້ນເຮືອນໃໝ່ເພິ່ນກໍມື້ວານນີ້ກໍບໍ່ໄດ້ຫຼາຍ ບໍ່ໄດ້ຮຸກປານໃດພີ່ນ້ອງເອີຍ ເພິ່ນບໍ່ໄດ້ກິນຫຼາຍ ເພິ່ນນີ້ກິນແລ້ວກໍ ອັນເລື່ອງອັນວ່າກະປ໋ອງບົງກະປ໋ອງເບຍນີ້ ທາງເດັກນ້ອຍມາເໝົາໄປເບິດແຫຼະນະ. ເຈົ້າຂອງຮູ້ ກິນນຳແລ້ວກໍກິນແລ້ວກໍຖິ້ມ ແລ້ວກໍເດັກນ້ອຍມາເກັບເອົາ ກິນນຳຖິ້ມ ເດັກນ້ອຍມາເກັບເອົາເນາະ. ເຂົາແຫຼະ ເຂົາພໍ່ນ້ອງລ້ຽງ ປັກຟົງປັກໄຟກໍເກັບໄວ້ເລີຍລູກຫຼານ ໄປແມ່ ໄປເກັບໄວ້ແມ່ນະ ມາມ່ວນເກັບໄວ້ເດີ. ເຂົາໄປຖິ້ມຢູ່ໃສວະ ມື້ວານນີ້? ເກັບໄວ້ ຕົວໃດນີ້ ນີ້ ຕົວນີ້ກະປົດມາ ມາເກັບໄວ້ລູກຫຼານ ດຽວມັນເຫ່ຍມັນເສຍມາແລ້ວ ມັນຊິອັນວ່າຖາມກັນອີກແຫຼະ ວຸ່ນວາຍອີກແຫຼະ ຊຸນລະມຸນອີກແຫຼະ ມີແຕ່ຄົນສຽງດັງຊ້ຳ. ມື້ວານນີ້ພໍ່ຂ້ອຍຮ້ອງຂ້ອຍນະ ຂ້ອຍບໍ່ຮູ້ວ່າອີ່ຫຍັງ. ຮ້ອງຕອນນັ້ນ ຕອນລາວຊິເມືອບໍ່? ຕອນນັ້ນ ກໍບໍ່ຮູ້ກັນ. ຮ້ອງບັກດັງ. ອ້າຍດີເຈົ້າຂອງເຮືອນເພິ່ນພີ່ນ້ອງ ເຊມື້ວານພີ່ນ້ອງເອີຍ. ລຸງກໍບໍ່ໄດ້ກິນນຳເພິ່ນ ກິນນຳໜ້ອຍໜຶ່ງມື້ວານ ກິນຊ່ວງ ເມຍລາວກໍກິນບໍ່? ລຸງກິນໜ້ອຍໜຶ່ງມື້ວານ ມື້ວານນີ້ຊ່ວງມາຜູກແຂນຫຼານຫັ້ນແຫຼະ. ກິນເລີຍ ກິນເລີຍ ລຸງກັບ ມັນຍາມມື້ເວັນພີ່ນ້ອງເອີຍ. ອອກຈາກນີ້ກັບເມືອນອນເວັນຫັ້ນຕົວະ ມື້ວານ ຕື່ນມາບັດອັນວ່າທາງຊ່າງເພິ່ນໂທຫາວ່າຢາກສັ່ງແຮ່ສັ່ງຊາຍມາໃຫ້ແດ່ ວ່າຊັ້ນວ່າ ເພິ່ນຊິເທພື້ນເຮືອນສາວກຸມີກ່ອນ. ໂຕໄປເບິ່ງເຫັນຍັງວົງກົບເຮືອນສາວກຸມີນະ? ໄປເບິ່ງໄປ. ໂອ້ຍ ພີ້ເດ້ ນີ້ເດ້. ເຈົ້າກໍດຶງຖືກ ມັນຖືກຫຼ່ຽມຖືກລາຍມັນຕິເນາະ. ຄົນຍັງບໍ່ທັນໄດ້ຊ່ວງນອນ. ໂດຍ ຄັນລຸງຍັງບໍ່ມາ 9 ໂມງ 10 ໂມງພຸ້ນແຫຼະມື້ນີ້. ຂ້ອຍກໍຕື່ນເອງຂ້ອຍ. ໂອ້ຍ ຕື່ນເອງຂ້ອຍ ເພິ່ນເວົ້າຄື ລຸງ ຂ້ອຍຕື່ນເອງຂ້ອຍນະ ຂ້ອຍຕື່ນນະ ຂ້ອຍຢູ່ເປັນຊົ່ວໂມງໜຶ່ງກ່ອນ ຂ້ອຍຈຶ່ງລຸກອອກຂ້າງນອກ. ຢູ່ຊົ່ວໂມງໜຶ່ງກ່ອນ ຈຶ່ງລຸກອອກຂ້າງນອກ. ແມ່ນ ມັນຊ່ວງກ່ອນ. ໂພດດອກ ເພິ່ນວ່າກໍໄດ້. ຂ້ອຍລ້າງໜ້າຄືກັນ ຂ້ອຍຢືນຢູ່ກ່ອນ ຂ້ອຍນັ່ງແບບນີ້ແລ້ວຂ້ອຍກໍລ້າງແລ້ວ ຂ້ອຍຊ່ວງແລ້ວ. ງາມບໍ່ເດ? ງາມ ປ້າ ງາມເລີຍ ຕົວເມຍ ນົກໃຫຍ່ ນົກຍູງ ລູກຍູງ ນົກຍູງ. ໂດຍ ໄປທາງນົກຍາງ ນົກເຈົ້ານັ່ງຫົກຫົວ ໂອ້ ນົກເຈົ້ານົກຍາງ. ອັນຕົວນັ້ນນະ ອັນເພິ່ນ ອັນໃສ່ອັນນີ້ມັນ ໃສ່ ເຮືອນຄົວ. ບໍ່ແມ່ນ ນີ້ເດ້ ນີ້ ຕົວນະ. ໂດຍ. ອັນນີ້ງາມໝົດ ນີ້ຈະງາມໆ. ເພິ່ນໄວ້ໃສ່ເຮືອນຄົວເພິ່ນ ເພິ່ນວ່າ. ລຸງກໍບໍ່ຮູ້ດອກ ລາວວ່າລາວເບິ່ງໃນໂທລະສັບ ລາວເຫັນແລ້ວລາວຢາກໄດ້ ລາວວ່າຊື້ອັນໃສ່ເຮືອນຄົວໄວ້ເລີຍລຸງ. ບານປະຕູ ເອົາ ບານປະຕູ 12 ແຜ່ນ. ບານນີ້ 12 ແຜ່ນ ວົງກົບ ວົງກົບລູກລະ. ເບິດນີ້ 24 ລ້ານເຕັມເລີຍຊະພີ່ນ້ອງເອີຍ ເພາະວ່າມັນຂາດຢູ່ 80 ພັນ 24 ລ້ານ ສະເພາະນີ້ 24 ລ້ານ ແພງອີ່ຫຼີພີ່ນ້ອງເນາະ. ເອົາ ໂອເຄ ໄປຫາລ້າງໜ້າລ້າງຕາໄປລູກໄປ. ໂອ້ຍ ແຕ່ຍົກມືກໍຍັງຊິບໍ່ໄຫວເລີຍ. ຢ່າບອກໄດ້ວ່າປິດຄລິບແລ້ວຊິໄປນອນຕໍ່ນີ້. ບໍ່ ໃຜຊິໄປນອນລົງເລີຍ. ຢ້ານວ່າເນາະ ເວົ້າບໍ່ໄດ້ເດ້ຄົນເຮົາເນາະ. ເອົາ ມີແຕ່ວ່າມີຫຍັງກໍດູແລເອົາແຫຼະ ເຮືອນຊານບ້ານຊ່ອງກັນລູກຫຼານເດີ. ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະມາຖາມນ້ອງລ້ຽງແຕ່ເຊົ້າເລີຍພີ່ນ້ອງເອີຍເນາະ. ເລື່ອງອັນວ່າຂຶ້ນເຮືອນໃໝ່ໃສ່ຫຍ້າເຕັມ ເພິ່ນຝັນດິບຝັນດີບໍ່ ວ່າຝັນແລ້ວລືມ ຈັກວ່າລອຍຊື້ເອງ ອັນເອງຜູ້ດຽວຊິໄປຮູ້ບໍ່ຈັກ ເລກບໍ່ແລງນີ້ພີ່ນ້ອງເນາະ. ເຫັນວ່າບໍ່ຢາກບອກໝູ່ ຢ້ານມັນເຄື່ອນນະ. ບໍ່ ບໍ່ໄດ້ຝັນ. ຝັນແຕ່ວ່າຈຳບໍ່ໄດ້ວ່າຊັ້ນນະ. ຂະມັງຄືກັນລຸງກໍໄດ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປແລ້ວເນາະພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ບາຍບາຍ ສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.